ຂໍໂທດ ຊື່ຫຍັງນໍ? ຊື່ໃບພັນ. ຢູ່ບ້ານໃດຫັ້ນນະ? ບ້ານສົບກົກ. ບ້ານຫຍັງເກາະ? ສົບກົກ. ສົບກົກ. ຢູ່ໃສວ່າສົບກົກ? ອ້າວ ຢູ່ບ້ານ ຄືບ້ານໂພນມ່ວງເດ້ ສົບກົກ. ເອີ ບ້ານໂພນມ່ວງເນາະ. ບ້ານໂພນມ່ວງ. ເມືອງເຊໂປນ. ເມືອງເຊໂປນ ແຂວງສະຫວັນນະເຂດເນາະ ແລະ ຢາກໃຫ້ເຈົ້າເວົ້າເລື່ອງພະຍາດຕ່າງໆທີ່ເຈົ້າເປັນເນາະ ທີ່ກ່ອນເຈົ້າກິນສະໝຸນໄພນີ້ ເປັນມາຈັກປີ ແລະ ກິນແລ້ວແນວໃດຈັ່ງດີເນາະ? ໂອ້ຍ ເປັນມານີ້ຕັ້ງແຕ່ລູກ 3 ເດືອນຢູ່ທ້ອງນີ້ນະ. ອັນເປັນຫຍັງ ອັນລູກຢູ່ 3 ເດືອນຢູ່ທ້ອງ ເປັນພະຍາດ? ເປັນລົງຂາວຫັ້ນແຫຼະ ເປັນເລືອດຂາວຫຼາຍຂະໜາດ ແລ້ວກະເປັນຄັນ ຄັນແລ້ວກະໂປແທ້ໂປວ່າໂປໝົດ ມຸກກະໄປ ເວງກະໄປ ທາງບ້ານດົງໝໍໝົດ ໝໍຫຼາຍໝໍ ໝໍໂປກະສີ່ຫ້າໝໍ ແຕ່ວ່າບໍ່ດີເນາະ. ບໍ່ດີ ເພາະຊັ້ນໄຂ້. ແລ້ວກະໄປມຸກກະເພິ່ນກວດໝົດ ຫຍັງກະບໍ່ເຫັນ. ມາກະເພິ່ນວາງຢາໃຫ້ກິນ ກະມາກະບໍ່ໄຂ້ ເປັນຄືເກົ່າຢູ່. ຖືວ່າເຮົາມາກິນຫຍັງຈັ່ງດີ? ເປັນກະ ຢານີ້ຢູ່ເມືອງເຊໂປນບໍ່ມີບ່ອນທໍ່ເລີຍນະ ໝົດເລີຍ ຄລີນິກອີໃສໄປໝົດ ໂຮງໝໍໄປເສີໄປໝົດ. ແນວນັ້ນເດ້. ແລ້ວອັນລົງຂາວ ອັນເຮົາມາກິນຫຍັງມັນຈັ່ງດີ? ມາກິນວ່າມາກິນນ້ຳໝັກອັນນີ້ແລ້ວມັນເຮັດຄືວ່າແຫ້ງເລີຍເດ້. ເນາະ ຖືວ່າໄດ້ຈັກປີ ອັນແຕ່ເລີ່ມເປັນ ອັນມື້ເປັນຈົນຮອດມື້ເຊົາຫັ້ນ ໄດ້ຈັກປີຕອນມັນເປັນ? ອັນນີ້ກໍອາຍຸ 43 ເດ້. ບໍ່ນະ ອັນເຈົ້າເລີ່ມເປັນອັນລົງຂາວຫັ້ນຕອນໄດ້ຈັກປີ ຈົນຮອດມື້ເຊົານີ້? ບໍ່ໄດ້ຈື່ເລີຍ ອາຍຸ. ເຈົ້າ ເມື່ອກີ້ເຈົ້າວ່າຕັ້ງແຕ່ອີນັ້ນ ອັນອາຍຸ 3 ເດືອນຢູ່ທ້ອງ. ອີນັ້ນລູກ 3 ເດືອນ. ແລ້ວດຽວນີ້ມັນໄດ້ຈັກປີລະ? ອີນັ້ນນະ 13. 13 ກໍຖືວ່າ 13 ປີເນາະ. 13 ໄດ້ເປັນປີທີ ແລ້ວຫາກະດີໄດ້ມົງ 2-3 ເດືອນນີ້ເນາະ. ຖືວ່າຫຼັງຈາກທີ່ເຮົາກິນນ້ຳໝັກແລ້ວດີເນາະ. ແລະ ຍັງມີຫຍັງອີກນອກຈາກເປັນລົງຂາວແລ້ວດີເຈົ້າ? ດີມາມົງ 2 ເດືອນນີ້ແຫຼະ. ໄຂ້ອະ ມົງ 2 ເດືອນເນາະ. ຖ່າຍສະບາຍອະ ຫາກິນຕອນນັ້ນມາຕຳອິດມາ ຕຳອິດມາສອງປ໋ອງ ປ໋ອງປາຍ. ແລ້ວໄດ້ຍິນວ່າ ເວົ້າວ່າເຈັບກະເພາະລຳໄສ້ອີກແມ່ນບໍ່? ເຈັບກະເພາະລຳໄສ້. ແລະອາການຂອງເຮົາເບື້ອງຕົ້ນຫັ້ນມັນ ອາການ ແລ້ວກະແບບມັນເມື່ອຍ ເມື່ອຍ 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 ຖ່າຍກະຍາກ ຖ່າຍຍາກ ໄປນັ່ງເປັນຊົ່ວໂມງກໍຍັງບໍ່ອອກ. ຫ້າມື້ນີ້ຖ່າຍບໍ່ຢາກອອກເລີຍ ມີບິດເລີຍ ຫ້າມື້ບິດເລີຍ. ຕື່ນເຊົ້າມາບໍ່ໄດ້ບິດຖ່າຍເລີຍ ບັດດຽວນີ້ລະຕື່ນເຊົ້າມາລະກະບິດໂລດ. ຖ່າຍປົກກະຕິໂລດເນາະ. ຖ່າຍກະອີ່ຍາວຄລວດລົງລະ ຕະກີ້ນັ້ນຖ່າຍຄອງຄອງແຄງ ສອງສາມກ້ອນຢາເລີຍ. ຫ້າມື້ຈັ່ງຖ່າຍ. ຖືວ່າລະບົບ ໜຶ່ງກະເພາະກັບລຳໄສ້ຂອງເຮົາມັນບໍ່ທຳງານປົກກະຕິເນາະ. ໄຂ້ໄປຫຼາຍເຕີບແລ້ວນີ້. ກິນເດ້ ຄັນໂຮມຫາກັນກໍເປັນປ໋ອງໜຶ່ງຊື່ໆ ເປັນຫຍັງຢູ່. ປ໋ອງໜຶ່ງຖືວ່າເຄິ່ງລິດເນາະ. ປ໋ອງໜຶ່ງ ປະມານເຄິ່ງລິດ. ແຕ່ກ່ອນກໍເຄິ່ງໜຶ່ງເດ້. ນີ້ປ໋ອງໜຶ່ງ ເປັນເຄິ່ງລິດ. ມີລົງຂາວ ມີກະເພາະລຳໄສ້ ກະເພາະລຳໄສ້ຫັ້ນເປັນດົນແລ້ວບໍ່? ໂອ້ຍ ພ້ອມກັນ. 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 ຖືວ່າດຽວນີ້ຫັ້ນ ຖ່າຍກໍສະດວກສະບາຍ ສະບາຍ ບໍ່ຈຳເປັນຈະໄປນັ່ງຮອດຊົ່ວໂມງເນາະ. ບິດແລ້ວກໍໄປ ແລ້ວກໍເອາະໂລດ. ສະບາຍ. ມັນມະຫັດສະຈັນບໍ່ນ້ຳອັນນີ້ເຈົ້າວ່າ? ຮະ? ເຈົ້າວ່າມະຫັດສະຈັນບໍ່ນ້ຳອັນນີ້? ກໍໄຄເລີຍແຕ່ເກົ່າ ໂອ້ຍ ຢາເຊໄວໆ ຢາແຕ່ເກົ່າ. ໂຮງໝໍມຸກ ບ່ອນດັງສຸດ ວຽງຈັນດັງສຸດກໍຍັງໄປແມ່ນບໍ່? ໄປ. ກໍຍັງບໍ່ດີ. ມັນມາດີນ້ຳອັນນີ້ກວດດຽວ ເຄິ່ງລິດ. ເຈົ້າ ສະບາຍດີ ຊື່ຫຍັງນໍ? ເຈົ້າ ຊື່ແດງ. ເຮົາຢູ່ບ້ານໃດຫັ້ນນະ? ຢູ່ບ້ານທ່າແຮ່. ຢູ່ບ້ານທ່າແຮ່. ເຈົ້າ. ອັນໄດ້ຍິນວ່າເຈົ້າ ອັນນຳໃຊ້ສະໝຸນໄພເນາະ ແລະເຈົ້າ ເບື້ອງຕົ້ນເຈົ້າເປັນຫຍັງຫັ້ນນະ? ເບື້ອງຕົ້ນເປັນໝາກໄຂ່ຫຼັງ ເປັນໝາກໄຂ່ຫຼັງ ເຈັບຢູ່ນີ້ ເຮັດຫຍັງບໍ່ໄດ້ ເຮັດຫຍັງບໍ່ໄດ້. ລາວເຮັດແນວໃດເຮົາຈັ່ງຮູ້ວ່າເຈັບໝາກໄຂ່ຫຼັງ? ເຮົາສ່ອງໄຟຟ້າ. ສ່ອງໄຟຟ້າເນາະ. ສ່ອງລົງໄປ ມັນຍັງກັດ ນັ້ນປາດ ປາດບໍ່ໄດ້ ແຕ່ວ່າຍັງທັນໃຫຍ່. ເຮັດຫຍັງບໍ່ໄດ້ ເຮັດຫຍັງເຈັບໝົດທັງແອວນີ້. ບາດນີ້ລອງເບິ່ງກິນຢາສະໝຸນໄພນີ້ ມັນກໍດີ ເຊົາດີເລີຍ ບໍ່ໄດ້ເຈັບ. ຖືວ່າບໍ່ເຈັບແລ້ວເນາະ ນີ້ເນາະ. ບໍ່ເຈັບເລີຍ. ຖືໜັກກໍບໍ່ເຈັບ. ອັນນອກຈາກທີ່ວ່າເຮົາອັນເຈັບນິ້ວໝາກໄຂ່ຫຼັງແລ້ວ ເຮົາເປັນຫຍັງອີກບໍ່ ກ່ຽວກັບປະສົບການໃນການນຳໃຊ້ສະໝຸນໄພ? ມັນເປັນຫຍັງ ກິນເຂົ້າກໍແຊບ. ກິນເຂົ້າກໍແຊບເນາະ. ກິນເຂົ້າແຊບ ນອນຫຼັບແລ້ວ. ອັນ ສົມມຸດວ່າມີຄົນອັນຢາກຖາມຂໍ້ມູນເຈົ້າ ເຈົ້າອັນພໍໃຫ້ເບີໄດ້ບໍ່ ວ່າກິນອັນນີ້ດີແທ້ຫຍັງຫັ້ນນະ ມີເບີໂທລະສັບບໍ່? ສະເພາະນີ້ ມີ ມີບໍ່? ເບີຫຍັງ ຈັກໜ້ອຍ ໂອ້ ຢ້ານຕົວະຫຍັງຫັ້ນນະ ເບີເທົ່າໃດຫັ້ນ? ເບີເຮົານີ້ 97885370. ເອົາ ຂອບໃຈເດີ. ເຮັດແລ້ວຕາຍແລ້ວ. ທັງໂກນທັງເປົ່າ. ເປົ່າ ເຮົານອນບໍ່ຫຼັບ ເຈົ້າຍ້ອນຂ້ອຍຂໍກົນວ່າ. ເອົາ ຜູ້ນອນຂ້າງໆນີ້ ຄັນອັນບໍ່ເມື່ອຍນີ້ນອນບໍ່ໄດ້ແຫຼະເນາະ. ວ່າຈ່ອຍ ວ່າຈ່ອຍນອນບໍ່ຫຼັບ ຂ້ອຍນັ້ນຫຼັບໄປ ຊັ້ນລະໄວ້ຂໍກົນຂ້ອຍອະ. ຖ້າກິນຢານີ້ນອນຫຼັບເດີ ນອນມ່ວນເດີ ນອນມ່ວນ ນອນມ່ວນ ນອນບໍ່ຫຼັບ ລູກໄປກິນ ໂອ້ ຟາດຈັກສອງຝາ ຂ້ອຍເຮັດແຊບເລີຍ. ສອງຝາກິນບໍ່ໄດ້ຂ້ອຍ ຍາຍຂ້ອຍຟາດສະໜາມ. ອັນ ເອົາດົນປານໃດຈັ່ງອັນ ມັນຈັ່ງຄ່ອຍເຊົາອັນນອນກົນ? ໂອ້ຍ ຈັ່ງຄ່ອຍຟັງ ຮອດບໍ່ເດືອນສອງເດືອນ. ລູກຄ້າສອງເດືອນມານີ້ລະ ສອງເດືອນດີ ດຽວນີ້ເອົາໄປເພິ່ນລ້າງກິນຕໍ່. ດີອັນນັ້ນນີ້ ເຈົ້າເບິ່ງ ກະໝູ່ເຂົາຈະດີ ອັນວ່າກິນໝົດສອງສາມກ່ອງນີ້ ທ້ອງນີ້ລົງທັງແນ່ ຂ້ອຍຈະຊື້ ຊື້ຢູ່ດອກ. ໂອ້ຍ ເຈົ້າຢ່າເບິ່ງບໍ່ທ້ອງເຈົ້ານະ ຊິໄດ້ເງິນແລ້ວ 40 ລ້ານ. ບໍ່ ອັນເລື່ອງທ້ອງນີ້ ອັນຜູ້ໃດອີສັງທ້ອງ ທ້ອງຄືທ້ອງມັນນີ້ລົງແທ້ໃດ. ມັນທ້ອງລົງແທ້. ເຂົາເຫັນກະເທື່ອທ້ອງໂຕລົງ ວ່າກິນຢາ ເອົາມາແຕ່ສຸໂຂ ເອົາໂຄສະໜຸກ ນ້ຳໝາກວ່ານີ້ເຈົ້າ ເຂົາເວົ້າເອົາໄປແລ້ວເອົາມາເຮົາໄປເດີ ນັ້ນນະ ເອົາມືເຂົາແນ່ ເຈົ້າເອົາມືເຂົາເຊັງແບບ 40 ພັນ ຢູ່ຊິເຮົາໂກນມືເຂົາ ນີ້ ນະຮະໂກນນີ້ ເຂົາຮູ້ສຶກອັນນັ້ນ ໝູ່ຂ້ອຍກໍເອົາແລ້ວປະສຸກນະ ກິນຕະຫຼອດເລີຍໄດ້ລາວນະ ດຽວໝົດແລ້ວ ໝົດແລ້ວເອົາມາເອົາເບິ່ງນີ້ ເພິ່ນວ່າມີຄົນກຳລັງກໍກິນ ເພາະມັນເລີຍກິນບາເລີແລ້ວ ວ່າເດັກນ້ອຍນີ້ນອນຫຼັບອີ່ຫຼີ ປະສາດນີ້ປົກກະຕິ ອັນນີ້ເຮົາກິນຢາ ເຮັດແບບນີ້ ອັນນີ້ເຮົາຊື້ຂາວ ຊື້ໃນກະບາງໃນພໍ່ວົງ. ຄັນນີ້ເຮີມປານໃດແລ້ວ? ໄດ້ຈັກມື້ແລ້ວ? ໂອ້ ຈະມື້ຈະວາຍ ຈະມື້ຈະວາຍ. ໄດ້ຈັກມື້ແລ້ວ? ໄດ້ແລ້ວບໍ່ 10 ມື້? ໂອ້ ກວ່າໂອ້ຍ. ແລ້ວທີນີ້ ຂ້າແມ່ດູນາເອົາຢານີ້ທາແລ້ວ ຢາລະຄັນເນາະ ແຕ່ປີກາຍນີ້ ແຕ່ປີກາຍ. ແລ້ວຂ້າເພິ່ນເອົາຢາທາແລ້ວ ແມ່ນລະຄັນນີ້ຈະນີ້ເນາະ. ຢູ່ສະບາຍຈະນີ້ເນາະ. ແລ້ວກິນກໍໄດ້ ທາກໍໄດ້. ອັນຄັນນີ້ເຮົາຄັນແຕ່ຕອນເວັນບໍ່ ຫຼືຕອນກາງຄືນ? ຄະລຳບໍ່ ຄະລຳ ຄະລຳຢູ່ໂລ ຄະລຳ. ເລື່ອງຄະລຳ ຖາມຄະລຳ ບໍ່ຟ້າວຄັນ ຢ່າຟ້າວຖາມ. ຖາມວ່າເພິ່ນຄັນນັ້ນ ຄັນແຕ່ຕອນເວັນບໍ່ ຫຼືຕອນກາງຄືນ? ວ່າຄັນແຕ່ກາງຄືນບໍ່ ຫຼືວ່າຕອນແລງ? ກໍແດດ ໃນແດດ ຕອນແລງ ຕອນເຊົ້າບໍ່ຄັນ. ກາງເວັນນະ ແດດນະມີຄັນ. ກາງເວັນນະແມ່ນຄັນ. ມີ ມື້ຄ່ຳ ມື້ເຊົ້າ ໂອ້ຍ ມື້ໃນມື້ແຮງ. ແດດນະມີ. ຖືວ່າເຈົ້ານີ້ຢູ່ສະບາຍຢູ່. ຄ່າທາຢານີ້ ມື້ຄ່ຳກໍຄັນອີກ ໃນມື້ເຊົ້ານີ້ ມີຂາວ ມີຄັນໜຶ່ງນີ້ ຄັນທຳມະດາ. ແຕ່ວ່າຄືນນີ້ທາແລ້ວຮູ້ສຶກເປັນແນວໃດ? ດີຂຶ້ນ. ແຕ່ວ່າຄືນນີ້ທາແລ້ວຄືນນະ ນອນຫຼັບເລີຍ ນອນຫຼັບເລີຍ ນອນຫຼັບເລີຍເນາະ. ເຊື່ອບໍ່ຄັນອີກເນາະ. ຈະນີ້ຍັງມີຄັນອີກເນາະ. ມີ. ທຳອິດນີ້ແສບບໍ່? ແສບ ໂອ້ຍ ແສບ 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 ບໍ່ເຜັດ ແສບກໍເອົາໝູນ ໝູນໂຫແຫຼະ. ໂອ້ ນີ້ ແລ້ວນອນຫຼັບດີ ຖືວ່າດຽວນີ້ບໍ່ຄັນເນາະ. ດຽວນີ້ມີຄັນບໍ່ດຽວນີ້? ມີ. ຄັນທຳມະດານະ ມີຢູ່ ກະບືນຊອຍນະວ່າ ບືນຊອຍທຳມະດາ. ອັນ ຂໍໂທດ ແມ່ຢູ່ບ້ານໃດຫັ້ນນະ? ເພິ່ນຖາມວ່າ ເຈົ້ານີ້ນະ ເຈົ້າຢູ່ວິດແຫຼະ. ບ້ານປະງາ ບ້ານປະງາ. ຢູ່ໃສບ້ານປະງາ? ປະງາທາງໄປ ນ້ຳຂາງ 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 ລັດຫໍ ຈຸດຊຸມລັດຫໍ ຈຸດຊຸມລັດຫໍ. ໂອ້ ຈຸດຊຸມລັດຫໍເນາະ ໄກເດ້ ໃນເຮືອນລ້ານ. ໂອ້ ຖືວ່າຮູ້ສຶກວ່າຄືນນີ້ຫັ້ນທາຢາແລ້ວບໍ່ຄັນເນາະ ນອນສະບາຍ. ດີບໍ່? ດີບໍ່? ດີ. ດີຫົງບໍ່? ຄັນຢູ່ ໝົດໄດ້ດີຫຼືບໍ່? ດີ. ໂອ້ ມີໝົກນະບໍ່? ມີ. ຄະລຳກໍໂລດ ຖາມໃຫ້ຄະລຳ. ຢ່າພາວ ຕະບືນຄະລຳ ຕະບືນຄະລຳ. ຊື່ແມ່ເຖົ້າຊື່ຫຍັງນີ້ນະ? ຊື່ຫຍັງ? ຊື່ສຽງເຈົ້າຊື່ນະ? ຊື່ຍາແກ້ວ. ຍາແກ້ວ ຢູ່ ນາຍແກ້ວ ຢູ່ຈຸດຊຸມລັດຫໍພຸ້ນເນາະ. ນາຍແກ້ວ. ບ້ານປະງາທີ່ສຸດ. ເອົາ ຂອບໃຈເດີ ຂອບໃຈ ຂອບໃຈເພິ່ນ. ສະບາຍດີ ຂໍໂທດ ຊື່ຫຍັງເນາະ? ເຈົ້າ ຊື່ອັນນາງດວງເປັນເດືອນ ອະນຸລາດ. ອັນເຮົາຢູ່ບ້ານໃດຫັ້ນນະ? ຢູ່ບ້ານສອນວິໄສ. ບ້ານສອນວິໄສ ເມືອງ ເມືອງອັນໄກສອນນີ້ເນາະ ໄກສອນນີ້ແຫຼະ. ເມືອງເຊໂປນບໍ? ເອີ ເມືອງເຊໂປນ ແມ່ນລະ ເມືອງເຊໂປນ. ເມືອງເຊໂປນ ແຂວງສະຫວັນນະເຂດເນາະ. ເຈົ້າ ເມືອງເຊໂປນ ແຂວງສະຫວັນນະເຂດ. ອັນ ຂໍໂທດ ອັນເຮົາເຮັດອາຊີບຫຍັງຫັ້ນນະ? ໂອ້ຍ ກະຄ້າຂາຍໃນຕະຫຼາດຕະລີນີ້. ເຈົ້າ ຄ້າຂາຍເນາະ. ເຈົ້າ ແລະ ຂໍສຳພາດເລື່ອງອັນຜ່ານມາ ເລື່ອງອັນກ່ຽວກັບເລື່ອງສຸຂະພາບເນາະ. ພໍໄດ້ຍິນວ່າ ອັນວ່າເຮົາເຄີຍໃຊ້ນ້ຳ ອັນຢາສະໝຸນໄພໝັກເນາະ ແລ້ວວ່າຖືວ່າມີອາການໄຄຂຶ້ນ ເຮົາຢາກຮູ້ວ່າຜ່ານມາຫັ້ນ ເຮົາມີບັນຫາຫຍັງເລື່ອງສຸຂະພາບ? ໂອ້ຍ ບັນຫານີ້ຫຼາຍຢ່າງເນາະ ເປັນຕົ້ນວ່າໄປເຈັບອັນຕາມຂໍ້ກະດູກ ແລ້ວກະກະເພາະ ແລ້ວກະແບບເປັນຄັນຫັ້ນນະ. ຄັນໝາຍເຖິງລົງຂາວບໍ? ເຈົ້າ ກະບໍ່ເຖິງຂັ້ນວ່າລົງຂາວແທ້ເນາະ ແຕ່ວ່າຮູ້ສຶກວ່າຄັນ ຄັນນະ. ແລ້ວກະຮູ້ສຶກວ່າກິນຢານີ້ແລ້ວກະດີ ດີ ຮູ້ສຶກວ່າສົມຄວນ. ຢາແບບໃດຫັ້ນ? ຂໍເບິ່ງແດ່ຫັ້ນນະ. ເດ້ ຢາແບບນີ້ເດ້. ເອີ ເປັນຢາກອງສະໝຸນໄພນ້ຳຂອງເຮົານີ້ເນາະ. ເຈົ້າ ອັນນັ້ນແຫຼະ ເປັນໝາກໄມ້ອີ່ຫຍັງຫັ້ນນະ ເປັນດອງໝາກໄມ້. ເຈົ້າ ນະ. ເຈົ້າ ເຈົ້າ ດີ ຮູ້ສຶກວ່າດີ ຫາກະກິນບໍ່ທັນໝົດກ່ອງເດ້ນີ້. ວ່າ ເຈົ້າ ເລື່ອງກະເພາະຫັ້ນ ແຕ່ກ່ອນຫັ້ນເປັນຈັ່ງໃດ ເລື່ອງ ໂອ້ ກະເພາະ? ກະເພາະນີ້ກິນຫຍັງກະບໍ່ໄດ້ແຕ່ກີ້ນັ້ນ. ເຈັບກະເພາະ ກິນຫຍັງລົງໄປແລ້ວກະຄາຍຈະລໍຢູ່ໃນຄໍນີ້. ເຈົ້າ ແລ້ວອັນນີ້ກິນລົງໄປແລ້ວກະຮູ້ສຶກວ່າດີນະ. ແບບວ່າອາການມັນໄຄຂຶ້ນເນາະ. ເຈົ້າ ໄຄຂຶ້ນ. ໂຕອັນຄັນນີ້ ດຽວນີ້ຮູ້ສຶກເປັນ ດີແລ້ວ ຄັນນະ ບໍ່ເປັນແລ້ວດຽວນີ້ນະ. ດີແລ້ວເນາະ. ເຈົ້າ ມີແຕ່ເຈັບໃນຂໍ້ກະດູກນີ້ກະຖືວ່າເຈັບເລັກໆນ້ອຍໆ ຊ້ຳອັນນັ້ນ ຄຸນອາວຸໂສເຖົ້າຫັ້ນແຫຼະ ມັນ ຕະກີ້ໃສ່ ໂອ້ຍ ເຈັບ ຕະກີ້ນະ ລຸກກະໂອ້ຍ ນັ່ງກະໂອ້ຍແຫຼະ ຕະກີ້ນະ. ເອີ ຖືວ່າໄດ້ຍິນວ່າ ກ່ອນຊິນອນຕະກີ້ ເລື່ອງປະເພດຂໍ້ຫັ້ນ ໃຫ້ລູກຄັນຢູ່ແມ່ນບໍ່? ເຈົ້າ. ດຽວນີ້ຫັ້ນ ດຽວນີ້ນັ້ນ ລູກກໍບໍ່ໄດ້ຄັນແລ້ວເນາະ. ເຈົ້າ. ຖືວ່າມັນໄຄຂຶ້ນເນາະ. ເຈົ້າ ຖືວ່າໄຄຫຼາຍ ບໍ່ວ່າໄຄຂຶ້ນ ໄຄຫຼາຍ ໄຄຫຼາຍເນາະ. ເຈົ້າ ເອີ ໄຄຫຼາຍແລ້ວດຽວນີ້ນະ. ອັນ ຂໍໂທດ ເພາະໜຶ່ງເຮົາຈຸດປະສົງຈັ່ງຊີ້ ເຮົາກໍເພື່ອຢາກຊ່ວຍມະນຸດດ້ວຍກັນ ສຳລັບຜູ້ທີ່ວ່າມີອາການຕົວຢ່າງ ເຄີຍໄປປິ່ນປົວຢາຫຼວງບໍ່ ແລະ ຢາອື່ນບໍ່ດີເນາະ ແລ້ວກໍລອງໃຊ້ມະຫັດສະຈັນລອງນີ້ເບິ່ງເນາະ. ລະຂໍໂທດ ມີເບີບໍ່? ຈົນໄດ້ເຂົາເຈົ້າຊິຖາມວ່າ ເຈົ້າເປັນການໂຄສະນາໃຫ້ເພິ່ນບໍ່ຫຍັງນະ ເພາະວ່າຢາກໃຫ້ເຂົາເຈົ້າຖາມເອງ ຕົວຢາກຮູ້ ມີເບີໂທລະສັບບໍ່ຫັ້ນນະ? ເຈົ້າ ມີຢູ່ 23616646. ອັນ ຂໍຢ້ຳອີກບາດໜຶ່ງ. 23616646. ເຈົ້າ ເຈົ້າ ຂອບໃຈເນາະ. ອັນນີ້ກໍທ່ານຜູ້ຊົມເນາະ ເພາະວ່າອັນນີ້ກໍເປັນ ເພິ່ນເປັນຜູ້ໜຶ່ງເນາະ ແຕ່ກີ້ກໍເພິ່ນກໍຢູ່ບໍລິເວນທີ່ວ່າ ມໍ່ໆ ບ່ອນເຮົາຜະລິດສະໝຸນໄພນີ້ ແຕ່ວ່າຍ້ອນວ່າຂໍ້ມູນຂ່າວສານບໍ່ໄດ້ເຖິງເນາະ ສະນັ້ນກໍຊິອາໄສເພິ່ນ ບາລະມີຂອງເພິ່ນນີ້ແຫຼະ ເພື່ອວ່າເຜີຍແຜ່ຂໍ້ມູນຂ່າວສານຕົວນີ້ໃຫ້ສຳລັບທ່ານທີ່ມີບັນຫາສຸຂະພາບກັບເພິ່ນເນາະ. ອັນນີ້ເຮົາກໍບໍ່ແມ່ນວ່າເປັນການວິຈານເພິ່ນນະ ອັນນີ້ຂໍໂທດຫຼາຍໆເດີເນາະ. ແລະ ອັນມີຫຍັງພໍຝາກເຖິງທ່ານຜູ້ຊົມແດ່ໄດ້ຈັກເລັກຈັກນ້ອຍບໍ່ ເວົ້າເຖິງບັນຫາສຸຂະພາບ? ໂອ້ ຢາກເຊີນຊວນຜູ້ທີ່ວ່າມັກເຈັບມັກເປັນ ຄືອັນຜູ້ຂ້າເປັນນີ້ແຫຼະ ໃຫ້ມາລອງກິນລອງເບິ່ງ ບາງເທື່ອໃຫ້ຖືກເນາະ. ອັນນີ້ກໍເວົ້າບໍ່ໄດ້ ພະຍາດໃຜພະຍາດລາວເນາະ ຫາກແຕ່ວ່າຂ້ອຍຜູ້ກິນແລ້ວນີ້ດີນະ ຢາກໃຫ້ມັນ 100 ເປີເຊັນພຸ້ນແຫຼະ ຄັນມາໃສ່ຂ້ອຍຫັ້ນນະ. ອັນນີ້ກໍຢາກເຊີນຊວນໝູ່ຄູ່ຫັ້ນແຫຼະ ມາກິນລອງເບິ່ງວ່າມັນຊິເປັນແນວໃດເນາະ. ຂອບໃຈຫຼາຍໆ ເຈົ້າ ຂອບໃຈ. ແລ້ວອັນ ຂໍໂທດ ຊື່ຫຍັງນະ? ວຽງ. ຊື່ວຽດ. ວຽງ. ວຽງ. ເອົາ ເຮົາຢູ່ບ້ານໃດຫັ້ນນະ? ບ້ານວັງບຸນ. ບ້ານຫຍັງເກາະ? ບ້ານວັງບຸນ. ບ້ານວັງບຸນ. ວັງບຸນ. ແມ່ນແຫຼະ ວັງບຸນ ອັນມໍ່ກັບບ້ານ ເມືອງແສນຫັ້ນເດ້. ບ້ານເມືອງແສນເນາະ. ໃສ່ເມືອງແສນເນາະ. ເຈົ້າ ນັ້ນຂໍອະນຸຍາດສຳພາດໜ້ອຍໜຶ່ງ ເພາະວ່າໜຶ່ງ ເຮົາໄດ້ຍິນເລື່ອງຜ່ານມາ ເຈົ້າມີບັນຫາເລື່ອງສຸຂະພາບເນາະ ວ່າຜ່ານມາຫັ້ນເຈົ້າເປັນຫຍັງ? ເຮົາໄປປົວກໍຢູ່ຫວຽດຫັ້ນນະ ບາດ ມົດລູກບາດ. ມົດລູກບາດ. ເອີ ເຮົາເສຍເງິນຊື້ຢາໝົດ 5 ລ້ານ ໄມ່ເຊົາເລີຍ. ອັນເທື່ອໜຶ່ງບໍ່ 5 ລ້ານ ຫຼືວ່າເທົ່າໃດ? ເທື່ອໜຶ່ງນີ້ ໄປເທື່ອໜຶ່ງ. 5 ລ້ານກີບບໍ່? ກິນ 2 ອາທິດ ກິນຢາໝົດ. ແລ້ວເຮົາໄປຈັກເທື່ອໄປປົວຫັ້ນ? ສາມເທື່ອໄປ. ສາມເທື່ອແຫຼະ. ສາມເທື່ອໄປ. ປາໂທ ຊັ້ນເທື່ອໜຶ່ງຫັ້ນປະມານ 5 ລ້ານຈ່າຍຫັ້ນນະ. ແລ້ວ ນັ້ນແຫຼະ ໄດ້ລ້ານໜຶ່ງກໍໄປລ້ານໜຶ່ງ ໄດ້ 2 ລ້ານກໍໄປ 2 ລ້ານ. ຖືວ່າມັນບໍ່ໄຄຂຶ້ນບໍ່ ຫຼືວ່າຈັ່ງໃດ? ບໍ່ ບໍ່ເຊົາ. ໂຮງໝໍຕອນນັ້ນເປັນໂຮງໝໍແຂວງ ຫຼືໂຮງໝໍເມືອງ? ໂຮງໝໍເມືອງແຫຼະ. ໂຮງໝໍເມືອງກໍເຂົ້າ ໂຮງໝໍທຳມະດານີ້ກໍຂາຍເປັນຮ້ານນີ້ກໍເຂົ້າ. ຕົວເລີກກໍເຂົາເວົ້າເປັນໝໍ. ຖ້າເກີດບ່ອນໃດວ່າຢາດີແລ້ວເຮົາໄປບໍ່? ໄປໂລດ. ຈ່ອຍກະໂຕນີ້ເຂົາບໍ່ຢາກກິນ. ກະໂຕກະຈ່ອຍບໍ່? ຈ່ອຍ. ເຫຼືອງ. ເຫຼືອງອີກ. ແລ້ວບັດນີ້ອັນພາຍຫຼັງທີ່ເຮົາມາກິນຢາອັນມະຫັດສະຈັນສະໝຸນໄພຂອງເຮົານີ້ເປັນແນວໃດ? ບັດນີ້ບໍ່ມີເງິນກໍຢູ່ຊື່ ຢູ່ຊື່ກໍອາຍເຂົາບ້ານເຮົາມາຂາຍຢານີ້ເຫັນ. ຮູ້ ພວກເຮົາເວົ້າຊື່ແມ່ ແມ່ບອກຊື່ລອງເບິ່ງ. ອຸ້ຍ ເຮົາເວົ້າຈັກດີຈັກບໍ່ຢານີ້ ເຮົາຊື້ຫຼາຍເທີມເຫັນແລ້ວດີເລີຍ. ຂະໜາດ 4-5 ລ້ານຍັງບໍ່ດີວ່າຕິ. ຈະພໍເຮົາຊື້ເອົາ. ເອົາມາເບິ່ງດູ ຂວດຢາໃຫ້ມາເພິ່ນຈັບເບິ່ງດູຫັ້ນ. ເນາະ ເປັນ ສາມຂວດ ກໍ ສາມຂວດນີ້ຊື່ໆ 120,000 ຊື່ໆ. 120,000 ກໍເຊົ່າລົດເດ້. ເຊົ່າລົດແມ່ນບໍ່? ເຊົ່າລົດ ບັດນີ້ເຮົາບໍ່ມີເງິນອີກ ຄ່າວຽກເຮົາບໍ່ໄດ້ໄປ ເຮືອນໂຕເຫັນ. ບໍ່ໄດ້ເອົາ ໄປເອົາຢານີ້ນະ. ຢາ 4-5 ລ້ານບໍ່ດີ ບັດມາດີຍ້ອນອັນນີ້. ກິນສອງສາມປ໋ອງນີ້. ສາມປ໋ອງແລ້ວດີບໍ່? ເຊົາ ບັດນີ້ເຮົາຄ່າຊີວຽກ ພັດໄດ້ເງິນເຮົາມາເອົາອີກ ດຽວນີ້ເຫັນ. ຂອງຍັງຢູ່ເດ້. ຍັງຢູ່ແມ່ນບໍ່? ຍັງໄມ່ໝົດ ຍັງໄດ້ຫຼາຍຄັນນີ້. ດີເລີຍດຽວນີ້. ຖືວ່າອັນມັນ ຂໍໂທດ ມັນເໝັນ ມັນຄາວໄດ້ບໍ່? ມັນເປັນ ເວລາເຈົ້າເປັນ. ບໍ່ ບໍ່ໄດ້ເໝັນ ບໍ່ໄດ້ຄາວ. ມີແຕ່ເຈັບຊື່ໆບໍ່? ເຈັບຊື່ໆ ພັນມື້ ມັນມື້ນີ້ກໍເຈັບ. ບໍ່ໄດ້ຫຍັງເລີຍ ໄດ້ເຈັບຫັ້ນແຫຼະ ເຈັບອີ່ຫຼີ. ແລ້ວເປັນຈັກປີທີ່ເຈົ້າເປັນຫັ້ນນະ? ໂອ້ຍ ເຂົາເປັນດຽວນີ້ຫັ້ນນະ. ເປັນດຽວນີ້ 3 ປີແລ້ວ. 3 ປີແລ້ວ. ແລ້ວກໍມີລູກກໍບໍ່ມີແມ່ນບໍ່? ບໍ່ມີ. ແຕ່ດຽວນີ້ໄດ້ຍິນຜົວວ່າເລີ່ມມີລູກແລ້ວບໍ່? ຊື້ຢາແລ້ວ. ເລີ່ມຊື້ຢາແລ້ວ. ດີໃຈບໍ່? ເຂົ້າໃຈ ແລ້ວ. ເຂົ້າໃຈເນາະ ດີໃຈເນາະ. ແລະຂໍ້ມູນຂອງເຈົ້ານີ້ ເຈົ້າໃຫ້ຜູ້ໃຜຮູ້ນຳແດ່? ໄດ້ຍິນວ່າອັນ ໝູ່ນີ້ເວົ້າມາແຕ່ຫວຽດກໍເປັນແນວພະຍາດຄືພະຍາດເຮົາ ເຮົາບໍ່ ເນາະ ຂໍໂທດ ອັນນີ້ເພິ່ນກໍມາແຕ່ບ້ານ ບ້ານຫຍັງເກາະ ແກ້ງຄຶບເນາະ ມາບ້ານແກ້ງຄຶບ. ແຕ່ໄປປົວພະຍາດເຈັບມົດລູກແບບເພິ່ນບໍ່? ມາຊື້ມາເອົາໃນຢານີ້. ເນາະ ລອງກິນເບິ່ງເປັນ ແລ້ວເນາະ ກໍຄືພີ່ນ້ອງເນາະ ອັນນີ້ກໍເປັນຂ່າວໜຶ່ງເນາະ ທີ່ວ່າເພິ່ນໄດ້ກິນຢາສະໝຸນໄພຂອງເຮົາເນາະ ແລ້ວໄປປິ່ນປົວຫວຽດນາມໝົດເທື່ອ 4-5 ລ້ານກໍຍັງບໍ່ດີຕໍ່ ກໍຄືແລ້ວເພິ່ນມາກິນຢາເຮົານີ້ພຽງສາມຂວດເນາະ ແລ້ວມູນຄ່າກໍ 120,000 150,000 ກໍດີເນາະ ອັນນີ້ກໍເປັນຢ່າງໜຶ່ງເນາະ ແລະມີຫຍັງຢາກຝາກເຖິງພີ່ນ້ອງທີ່ມີເຈັບແບບດຽວກັນນີ້ມີບໍ່? ມີບໍ່? ມີ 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 ເທົ່ານີ້ແຫຼະ. ບໍ່ຢາກຝາກໃຫ້ຜູ້ອື່ນ ຕົວຢ່າງຜູ້ທີ່ເປັນເຈັບຄືເຮົານີ້ ຕົວຢ່າງ ໄປເຮັດປົວໂຮງໝໍບໍ່ດີ ແລ້ວກິນຢາບໍ່ດີແລ້ວ. ຈະໄປ ເຂົາໄປເຊັບເອົາບຶງບັນ. ເວົ້າໂລດ ເວົ້າເປັນພາສາລາວເທິງກໍໄດ້ ຢາກໄດ້ບໍ່ເປັນຫຍັງ. ໄປເບິ່ງເຈົ້າກໍໄອ້ໃນຄືນະເນາະ ເຈົ້າເທົ່າໃນ. ຄັນວ່າມີໝູ່ເປັນພະຍາດຄືເຮົານີ້ ກໍຊື້ຢານີ້ດີ. ເປັນພະຍາດຫຍັງ? ພະຍາດບາດມົດລູກ. ມົດລູກບາດເນາະ ຫຼືວ່າມົດລູກອັກເສບ ຫຼືວ່າເຈັບມົດລູກເນາະ. ເປັນລົງຂາວ. ລົງຂາວເດ້ເນາະ. ເປັນລົງຂາວແລ້ວກໍຫຼາຍປີມັນກິນກໍບາດມົດລູກຫັ້ນ. ແລ້ວນອກຈາກທີ່ວ່າອັນເຮົາກິນດີມົດລູກແລ້ວ ອັນຮ່າງກາຍເຮົາເປັນແນວໃດ? ກິນເຂົ້າແຊບ. ກິນເຂົ້າແຊບ. ນອນຫຼັບ. ນອນຫຼັບ. ເຈົ້າຮູ້ສຶກວ່າຕະກີ້ເຈົ້າຈ່ອຍບໍ່? ຈ່ອຍ. ດຽວນີ້ຖືວ່າ ເຮັດວຽກຫຍັງກໍ ມີ ບໍ່ຮູ້ ບໍ່ເມື່ອຍ. ບໍ່ເມື່ອຍ. ເຮັດວຽກກໍບໍ່ເມື່ອຍເນາະ. ຖືວ່າດຽວນີ້ຮູ້ສຶກວ່າມັນດີຂຶ້ນມາແລ້ວກໍບໍ່ເມື່ອຍເນາະ. ເອົາ ຂອບອົກຂອບໃຈເດີ ແລ້ວມີຫຍັງກໍຄືວ່າແຫຼະ ຖ້າວ່າຄົນທີ່ວ່າເປັນພະຍາດຄືກັນນີ້ກໍໃຫ້ບອກໃຫ້ເຂົາເຈົ້າຮູ້ ຄືວ່າແຫຼະ ໄປປົວມັນກໍເສຍເງິນຫຼາຍເດ້ ແມ່ນບໍ່? ອັນນີ້ 120,000 200,000 ຊື່ໆ ມັນກໍດີເນາະ. ອັນນີ້ກໍຂອບອົກຂອບໃຈ ນີ້ຝາກເຖິງພີ່ນ້ອງທົ່ວໆໄປ ຜູ້ທີ່ມີອາການເຈັບເປັນເນາະ. ອັນນີ້ເປັນຢາມະຫັດສະຈັນສະໝຸນໄພຂອງເຮົາເນາະ. ບ້ານນິວທອງມີ. ເຮົາຖາມກັນເດີ. ເຮົາຖາມແລ້ວແມ່ຕອບ. ເຮົາຖາມເປັນຄວາມລາວ ແລ້ວແມ່ຕອບເປັນພາສາລາວເທິງກໍໄດ້. ເຈົ້າ. ເດີ. ເຈົ້າ ສະບາຍດີ. ອີແມ່ຊື່ຫຍັງນໍ? ເຈົ້າ ຊື່ ຄືເຈິງເຮົານີ້ລະ ຄືງວຍ ປັນກະເພາະ ລະນິວທອງມີ ລະບ້ານລະ ນິວມາໄຂ່ຫຼັງລະໄຂ່ໄຂ່ແດ່ ບ້ານເຍະເຈີ ມານ້ອງຕິເກກລະກ່ອນເອີຍ ນ້ອງໃນເກກ. ອັນ ຄືວ່າແມ່ ເມື່ອກີ້ໄດ້ຍິນແມ່ເວົ້າວ່າ ຄືວ່າເປັນກະເພາະເດ້ບໍ? ເປັນກະເພາະ. ກະເພາະແລ້ວເປັນຈັ່ງໃດ? ເຮົາກິນນ້ຳ ອັນ ນ້ຳໝັກມານີ້ເປັນແນວໃດ? ໃຫ້ບັນ ບັນເຈີກະເພາະ ລະເກີຍເຈີມາ ນິວທອງມີ ລະເກີຍມາ ນິວມາໄຂ່ຫຼັກ ລະເກີຍເກີຍໜຶ່ງ ປະກວດ ອີໂກ ລະກໍວ່ານ້ອງເບຍ ໄປນ້ອງເບຍ ຫຼື ເທ ຄືນິ້ວອັນໝາກໄຂ່ຫຼັງຫັ້ນ ອັນຕະກີ້ໄປສ່ອງໄຟຟ້າເຫັນ ດຽວນີ້ບໍ່ມີແລ້ວເນາະ. ສ່ອງນີ້ນະໄປຕະເບີນຫ້ອງ ນິ້ວໝາກໄຂ່ຫຼັງນະໄປ. ຖືວ່າຕະກີ້ໄປສ່ອງເຫັນ ດຽວນີ້ຫັ້ນບໍ່ມີແລ້ວເນາະ. ແຕ່ກ່ອນຫັ້ນນະ ນ້ອງນະໄປ ແຕ່ກ່ອນຫັ້ນຍັງ ເຂົາເວົ້າ ອັນນີ້ກໍບໍ່ເຫັນເລີຍ ເຂົາວ່າ. ດຽວນີ້ຫາຍແລ້ວເນາະ. ເຈົ້າ. ແລ້ວດຽວນີ້ນິ້ວທອງບີຫັ້ນຍັງໜ້ອຍໜຶ່ງແມ່ນບໍ່? ນ້ອງບີ ນິ້ວທອງບີ ນ້ອງບີ ຍັງມີຢູ່ເນາະ ຍັງໜ້ອຍໜຶ່ງເນາະ. ເຈົ້າ. ແລ້ວອັນແມ່ກິນຫຼາຍປານໃດ ແບບວ່າອັນມັນຈຶ່ງດີຫັ້ນນະ? ໄປປອກໜ່ວຍ ສາມປອກ. ສາມປອງເນາະ ຖືວ່າ ສາມປອງ ໄປ ເຮັດໄປ ເຮັດໄປ ໄປປອງ ຄວາມລາວວ່າສາມ. ສາມເນາະ ຖືວ່ານິ້ວທອງບີ ນິ້ວໄຂ່ຫຼັງຫັ້ນຖືວ່າຫາຍແລ້ວ ບໍ່ເຫັນແລ້ວເນາະ. ເຈົ້າ. ແລ້ວຍັງນິ້ວທອງບີໜ້ອຍໜຶ່ງແມ່ນບໍ່? ເຈົ້າ. ແລະອັນແມ່ຊິເຮັດແນວໃດ ຍັງນິ້ວທອງບີໜ້ອຍໜຶ່ງ ຊິປະແນວນັ້ນບໍ່ ຫຼືວ່າຊິເຮັດແນວໃດ? ບໍ່ໄດ້ປະແລ້ວ ມັນບໍ່ມີເງິນຊື້ເລີຍລູກເອີຍ ຕະເບີນປະເຈົ້າ ຂີ້ກໍອອດແນ່ກໍຕະເບີນປະ ບໍ່ໄດ້ໄປ ບໍ່ມີ ບໍ່ໄດ້ໄປເອົາ ບໍ່ມີເງິນຈັກກີບ. ຖືວ່າຍັງນິ້ວທອງບີອັນຕະກີ້ກໍເປັນ ດຽວນີ້ຍັງໜ້ອຍໜຶ່ງເນາະແມ່ເນາະ. ຍັງໜ້ອຍໜຶ່ງ ນ້ອງບີ ລຶປາຍໄປນ້ອງບີ. ລາວເຖິງວ່ານ້ອງບີ ຄວາມລາວວ່າຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງ ຖືວ່າກິນສາມປອງຊື່ໆເນາະ ຖືວ່ານິ້ວໝາກໄຂ່ຫຼັງຫັ້ນບໍ່ເຫັນແລ້ວເນາະ. ບໍ່ເຫັນ. ກະເພາະກໍດີ ແຕ່ວ່າດຽວນີ້ຍັງນິ້ວໝາກໄຂ່ຫຼັງໜ້ອຍໜຶ່ງເນາະ. ເຈົ້າ. ອັນຢູ່ບ້ານນາຫຼວງເນາະແມ່ເນາະ. ບ້ານນາຫຼວງ. ວິລນາໂລກ ວິລນາໂລກເຮັດໄປ. ອັນແມ່ກິນ ແມ່ເຈັບນິ້ວທອງບີກັບນິ້ວໝາກໄຂ່ຫຼັງນີ້ເຈັບມາດົນແລ້ວບໍ່ຫັ້ນ? ໂອ້ຍ ກູເຈີງເຮົາແນ່ ກູອອດນາໂລກ ກູເຈີງເຮົາໃໝ່ນີ້ລະກ່ອນ ກູປາຍ ກູໄກຊື່ບັດ ຕະເບີນບັດລະໄກ ນ້ອງເບຍ ຄວາມລາວວ່າຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງເນາະ. ຍັງໜ້ອຍດຽວ. ແລະຊິຜ່າຕັດກໍຜ່າບໍ່ໄດ້ ອາຍຸແກ່ແລ້ວເນາະແມ່ເນາະ. ເຈົ້າ. ແລະ ໂອ້ຍ ເຂົາບໍ່ຕັດໃຫ້ເຂົາວ່າ. ແລະແມ່ຮູ້ສຶກແນວໃດທີ່ວ່າກິນຢາອັນນີ້? ເຕົ້າຊຶກກະບັດຄືໄກນະ ມາໄປເຮັດແອນມາຊຶຕະເບີນປະ ເຕົ້າຢ່າໄປເອົາ ມາບໍ່ມີເງິນລູກເອີຍ ເຮົາຢູ່ສະໝອຍ. ແຕ່ວ່າກະຍັງໜ້ອຍໜຶ່ງ ຄັນວ່າກິນອີກປະມານກວດໜຶ່ງສອງກວດກໍຊິຫາຍແລ້ວເນາະ ນິ້ວທອງບີເນາະ. ເຈົ້າ. ແລ້ວຂອບມົກຂອບໃຈແມ່ເອີຍ ເຮົາ ແລະກະເຮັດຈັ່ງໃດເນາະ ເຖົ້າແກ່ລະຜ່າຕັດບໍ່ໄດ້ ກະຊິອາໄສແນວນີ້ແຫຼະເນາະ. ເຈົ້າ. ຄັນວ່າບໍ່ໄດ້ຫຍັງຫັ້ນນະ ໄປຕິດໜີ້ນຳລູກກໍໄດ້ ບໍ່ເປັນຫຍັງ ຖືຮັກທີ່ແພງໄດ້ແມ່ເອີຍເດີ. ເຈົ້າ. ບໍ່ແມ່ນວ່າ ເອີຍ ບໍ່ມີເງິນລະບໍ່ໄປຫາ ບໍ່ແມ່ນເນາະ. ໄປຕິດໜີ້ ແມ່ບໍ່ໄປຫາ ບໍ່ມີເງິນນະ. ຕິດໜີ້ເອົາກໍໄດ້ແມ່ເອີຍ ບໍ່ເປັນຫຍັງ ມີເງິນໃຫ້ເອົາກໍໄດ້ ເຮົາພໍໜຶ່ງເຮົາຫັ້ນ ເຮັດຈັ່ງຊີ້ເຮົາກໍເພື່ອຊ່ວຍປິ່ນປົວຄົນແມ່ເອີຍ ບໍ່ແມ່ນວ່າແຕ່ອາໄສແຕ່ເງິນໄດ້ເນາະ ມີຍາມໃດໄປໃຫ້ກໍໄດ້ ເຮົາກໍຊ່ວຍເຫຼືອໄດ້ ເຮັດຈັ່ງຊີ້ກໍເພື່ອຊ່ວຍເຫຼືອທຸກຄົນແຫຼະ. ເຈົ້າ. ອາໄສຊ່ວຍເຫຼືອຜູ້ບໍ່ມີເງິນ ເວົ້າແຈ້ງໆແຫຼະ ຜູ້ຂາດຜູ້ເຂີນເດ້ເນາະ ນະ. ລັບແອນນະ ບໍ່ ລູກເອົາມາບໍ່? ເຈົ້າ ເຮົາເອົາມາຢູ່ແມ່ເອີຍ ເຮົາເອົາມາ. ໂອເຄ ກະໜາວເປາະເອີຍ ລູກກໍມາບໍ່? ລູກບໍ່ໄດ້ມາເດ້. ເຈົ້າ ຂອບໃຈເດີແມ່ເດີ. ເຈົ້າ. ເຈົ້າ ສະບາຍດີ ຂໍໂທດ ຊື່ຫຍັງນໍ? ຊື່ຍາລຸງ. ຊື່ຍາລຸງເນາະ ຢູ່ບ້ານໃດຫັ້ນນະ? ບ້ານກົກໄຮ. ບ້ານກົກໄຮ ຊື່ເຕັມວ່າຈັ່ງໃດ? ຊື່ເຕັມ ຊື່ແຕ່ງບໍ່? ບໍ່ ຊື່ເຕັມບ້ານນີ້ວ່າບ້ານຫຍັງ? ບ້ານຫີນສະຫງົມບໍ່? ບ້ານຫີນສະຫງົມ ບ້ານນີ້. ບ້ານຫີນສະຫງົມ ເມືອງໃດຫັ້ນ? ເມືອງພີນ. ແຂວງສະຫວັນນະເຂດເນາະ. ເຈົ້າ ແມ່ນແຫຼະ. ແລະອັນຢາກຖາມສະພາບເລື່ອງການນຳໃຊ້ມະຫັດສະຈັນເນາະ. ເຈົ້າ ຢາສະໝຸນໄພນີ້ຜ່ານມາຫັ້ນ ເຈົ້າເປັນຫຍັງຜ່ານມາຫັ້ນ ຢາກໃຫ້ເຈົ້າເວົ້າລາຍລະອຽດເບິ່ງເນາະ. ຜ່ານມາກໍຄືເວົ້າຫັ້ນແຫຼະ ມັນແບບເປັນລອຍຫັ້ນແຫຼະ. ເປັນລອຍເນາະ. ເຈົ້າ ແມ່ນແຫຼະ. ເຮົາໄປປົວຢູ່ໃສໄດ້ ປົວເປັນລອຍ? ກໍໄປຢູ່ໃສກໍເມື່ອຍ ໄປຢູ່ໃສກໍເມື່ອຍ ແຜ່ນດີ ແລ້ວກໍກິນຢານີ້ແຫຼະ ຈັ່ງວ່າພໍມັນຈັ່ງເຊົາຊ່ຳນີ້ລະ. ອັນກິນ ອັນລະປົວ ເຮົາໄປປົວຢູ່ໃສໄດ້ຜ່ານມາ? ກໍປົວໄປຮອດສີໂຕ ໄປຮອດສີໂຕ ໄປໝົດທົ່ວແລ້ວ ແຕ່ວ່າບໍ່ໄດ້ໄປແຕ່ສະຫວັນນະ. ຖືວ່າ ໄປໝົດ ສຸກສາລາ ສີໂຕໝວກ ກັບໂຮງໝໍເມືອງເຮົາກໍໄດ້ໄປບໍ່? ໄປສີໂຕໝວກ ເອົາເຂົ້າໂຮງໝໍຫວຽດ ກໍບໍ່ ບໍ່ດີ ແລ້ວມາປົວຢູ່ພີ້ ກິນຢາແລ້ວຈັ່ງດີ. ໂຮງໝໍຫວຽດແມ່ນບໍ່? ໂດຍ. ເຮົາໄປປົວດົນປານໃດໂຮງໝໍຫວຽດ? ໂອ້ຍ ດົນແລ້ວ ດົນແລ້ວ ໄປສອງເທື່ອແລ້ວໄປ. ໄປສອງເທື່ອແລ້ວ. ໂດຍ. ບໍ່ດີບໍ່ ໄປໂຮງໝໍຫວຽດເນາະ. ແລ້ວເຈົ້າອັນເປັນດີເປັນລອຍນີ້ດີດົນປານໃດລະນີ້? ໂອ້ ດີດົນແລ້ວ ແຕ່ເລີ່ມກິນຢານີ້ກໍເຊົາເທົ່ານີ້ເລີຍ. ເລີ່ມກິນຢາອັນມະຫັດສະຈັນສະໝຸນໄພນີ້ເນາະ. ເຈົ້າ ແມ່ນແຫຼະ. ມົງເດືອນປາຍປານນັ້ນແຫຼະເນາະ. ບໍ່ລະ ຫາກໍ 10 ປາຍ. 10 ປາຍເນາະ 10 ປາຍເດືອນ. ແລ້ວອັນເປັນລອຍແບບວ່າຂັ້ນຍ່າງບໍ່ໄດ້ເພິ່ນວ່າ ຫຼືວ່າຂັ້ນຮອດຂັ້ນໃດ? ຍ່າງບໍ່ໄດ້ ກໍຍໍບໍ່ໄດ້. ໂອ້ ຍ່າງເຖິງຂັ້ນນັ້ນພຸ້ນເນາະ. ອາບນ້ຳບໍ່ໄດ້ ກິນເຂົ້າບໍ່ໄດ້ ຈັ່ງວ່າລູກເມຍປານ. ໂອ້ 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 ຖືວ່າດຽວນີ້ຫັ້ນ ອັນ ຍ່າງໄດ້ແລ້ວເນາະ ແລ້ວບໍ່ໄດ້ໃຊ້ຄັນເທົ້າບໍ່? ຍ່າງໄດ້. ຍ່າງໄດ້ຢູ່. ແຕ່ວ່າເຮັດວຽກໜັກ ໜັກ ຫາໄມ້ຫາຕອກ ຍ່າງບໍ່ໄດ້. ຢ່າຟ້າວໃຫ້ລາວເຮັດໜັກເດີ ເພາະວ່າເສັ້ນຂອງລາວນີ້ກຳລັງປັບປຸງໃໝ່ເນາະ. ດຽວນີ້ກໍຍັງ ຄັນເຈົ້າເຮັດວຽກໜັກ ມັນຍັງເຮັດແນວນີ້ນີ້. ຍັງເມື່ອຍ ຍັງເສັ້ນມັນເຮັດເສັ້ນຢູ່. ບໍ່ຟ້າວເຮັດວຽກໜັກເດີ ບໍ່ຟ້າວເຮັດວຽກໜັກ ເພາະວ່າເສັ້ນເຈົ້ານີ້ມັນກໍຫາກະຟື້ນຄືນມາເດີ. ແລະເນາະ ອັນນີ້ເປັນສິ່ງໜຶ່ງສຳລັບມະຫັດສະຈັນສະໝຸນໄພເນາະ. ແລະພໍ່ເຈົ້າມີເບີໂທລະສັບໄດ້ບໍ່? ມີຢູ່. ອັນ ຈື່ເບີຢູ່ບໍ່? ຈື່. ເພາະວ່າອັນໜຶ່ງຫັ້ນ ເຮົາຢາກໃຫ້ຄົນທີ່ວ່າຟັງວິດີໂອໂຕນີ້ເນາະ ເພາະວ່າໜຶ່ງຜູ້ທີ່ເຂົາເຈົ້າເປັນຫັ້ນ ຢາກໃຫ້ເຂົາເຈົ້າເຂົ້າເຖິງວ່າ ສຳລັບຜູ້ທີ່ເປັນລອຍເນາະ ແລະຢາມະຫັດສະຈັນນີ້ກໍຊ່ວຍໄດ້. ອັນພໍ່ບອກໄດ້ບໍ່ວ່າເບີເທົ່າໃດ? ເບີຫັ້ນ ໂດຍ ເບີ 912 ແລ້ວກໍ 45333 ເບີ ເນາະ. ແລະອັນ ນອກຈາກທີ່ວ່າອັນເຮົາກິນມັນປົວເລື່ອງລອຍດີແລ້ວ ທັງກະຕົນກະໂຕໄດ້ກິນປານໃດ ເລື່ອງນອນຫຼັບ ກິນເຂົ້າແຊບ ເປັນອາການນັ້ນເປັນແນວໃດ ຮູ້ສຶກຢູ່ບໍ່? ໂອ້ຍ ເຂົາກິນຫຼາຍເດ້. ກິນເຂົ້າແຊບເນາະ. ກິນເຂົ້າແຊບ ນອນກໍຫຼັບອີກ. ນອນກໍຫຼັບອີກບໍ່? ນັ້ນແຫຼະ ເລື່ອງມະຫັດສະຈັນສະໝຸນໄພຕົວນີ້ຫັ້ນ ຈະກິນເຂົ້າແຊບ ນອນກໍຫຼັບເນາະ. ແລະຂໍໂທດ ຢາກໃຫ້ເຈົ້າຍ່າງໃຫ້ຂ້ອຍເບິ່ງບາດໜຶ່ງ ເພາະວ່າເຈົ້ານາຍເຂົາເຈົ້າວ່າຊິບໍ່ເຊື່ອບໍ່ດີເນາະ. ເນາະ ເນາະ ມະຫັດສະຈັນອີ່ຫຼີນະພວກທ່ານເນາະ. ອັນນີ້ແມ່ນທີ່ວ່າລາວເປັນລອຍເນາະ ຫາກໍກິນຢາເຮົາກໍດີເນາະ. ຂໍໂທດ ບັດນີ້ກັບມາ ອັນ ເຈົ້າກິນຈັກກວດ ອັນ ຈັ່ງມັນດີຫັ້ນ? ໄອ້ກວດໜຶ່ງ ຫາກໍກິນແລ້ວກໍຍັງບໍ່ໝົດ. ບໍ່ທັນໝົດກວດຊ້ຳເນາະ. ມະຫັດສະຈັນອີ່ຫຼີພີ່ນ້ອງເອີຍເນາະ. ນີ້ກໍເປັນສິ່ງໜຶ່ງທີ່ວ່າມອງຂ້າມບໍ່ໄດ້ ມະຫັດສະຈັນເນາະ ທີ່ວ່າແຕ່ກ່ອນລາວເປັນລອຍ ຄືເມຍລາວເວົ້າຫັ້ນແຫຼະ ປ້ອນເຂົ້າປ້ອນນ້ຳ ໄປຂີ້ໄປຍ່ຽວກໍໄດ້ອຸ້ມໄດ້ຫຍັງ. ດຽວນີ້ຫັ້ນເພິ່ນກໍຍ່າງໄປເອງໄດ້ ແຕ່ວ່າຍັງບໍ່ເຮັດວຽກໄດ້ດີເທື່ອ ເຮັດວຽກໜັກບໍ່ໄດ້ເນາະ. ແລະມີຫຍັງທີ່ຝາກຕໍ່ຜູ້ຊົມທາງບໍ່? ຝາກໝາຍເຖິງວ່າເຈົ້າຢາກເວົ້າຫຍັງບໍ່ກ່ຽວກັບສະໝຸນໄພຕົວນີ້? ອັນນັ້ນແມ່ນຝາກເນາະ ສຳລັບຜູ້ທີ່ວ່າເປັນ ເວົ້າພາສາລາວເທິງກໍໄດ້ ພາສາລາວກໍໄດ້ ຢາກເວົ້າຫຍັງມີຢູ່ຝາກເຖິງ. ເປັນເປຍ ເປັນລອຍ ເປັນຫຍັງ ເປັນຫຍັງນີ້ກໍດີຍ້ອນຢູ່. ເຂົ້າແຊບນອນຫຼັບ. ເຂົ້າແຊບນອນຫຼັບເນາະ. ຖືວ່າບໍ່ທັນໝົດກວດຊ້ຳເນາະ ແຕ່ວ່າອັນນີ້ເປັນສິ່ງໜຶ່ງມະຫັດສະຈັນເນາະ. ເອົາ ຂອບໃຈ. ຂໍຖາມຕອນຊ່ວງຂ້ອຍມາຂາຍຢາຫັ້ນ ເຈົ້າ ຕອນນັ້ນຍັງລຸກບໍ່ໄດ້ເທື່ອເນາະ? ຍັງລຸກບໍ່ໄດ້. ຍັງນັ່ງຕັ້ງຢູ່ນີ້ຢູ່ແມ່ນບໍ່? ຕັ້ງອັນນີ້ແຫຼະ ຖ້າແມ່ນີ້ເນາະ. ໂອ້ ເຮົາກໍບໍ່ໄດ້ຮູ້ ຄັນເຮົາຮູ້ ເຮົາມື້ນັ້ນເຮົາກໍວ່າຊິຖ່າຍວິດີໂອໄວ້ຢູ່ ແຕ່ວ່າກໍບໍ່ເປັນຫຍັງເນາະ ແຕ່ກໍໄດ້ຍິນຟັງ ໄດ້ຍິນທີ່ວ່າຄຳຈາກເຈົ້າວ່າ ເຮົາກໍບໍ່ໄດ້ຮູ້ເນາະ. ບໍ່ ກໍບໍ່ເປັນຫຍັງ ມີດຽວນີ້ຫັ້ນ ເຮົາຊິ ອັນນີ້ເປັນຂອງຂວັນເດີ ທີ່ວ່າດີມົກດີໃຈ ທີ່ວ່າເຈົ້າດີເນາະ. ອັນນີ້ມອບຢາໃຫ້ຂວດໜຶ່ງເດີ ອັນນີ້ສຳລັບມະຫັດສະຈັນສະໝຸນໄພເດີ ໃຫ້ກິນແລ້ວ ມີແຕ່ວ່າໃຫ້ແຂງແຮງ ຈັ່ງໄປເຮັດວຽກ ຈົນໃຫ້ມັນຊິກັບຄືນເດີ ໃຫ້ອົດເອົາ ຫາເງິນຫາທອງກໍໄດ້ ໃຫ້ແຂງແຮງກ່ອນເນາະ. ເອົາ ຂອບອົກຂອບໃຈ. ຢາກໃຫ້ຜູ້ອື່ນນີ້ຮັບຮູ້ນຳວ່າເປັນຄືເຈົ້ານີ້ເນາະ ກິນຕົວນີ້ມັນໄຄເນາະ. ຂໍໂທດ ຊື່ຫຍັງເນາະ? ອາແສງ. ອາແສງ ເຮົາຢູ່ບ້ານຫຍັງຫັ້ນນະ? ບ້ານສະລອຍ. ຮະ? ບ້ານຫີນສະຫງົບ. ບ້ານຫີນສະຫງົບ ເມືອງພີນເນາະ. ແຂວງສະຫວັນນະເຂດເນາະ. ແລະຢາກໃຫ້ເວົ້າເລື່ອງອາການຂອງເຈົ້າຜ່ານມາ ເຈົ້າເປັນຫຍັງ? ບໍ່ໄດ້ເປັນຫຍັງ ຫາກເຮົາເຫັນຄືມັນໄຄ. ບໍ່ ອັນ ບໍ່ ໂຕທີ່ວ່າພະຍາດເຈົ້າຫັ້ນນະ ເຈົ້າເປັນຫຍັງ? ນະ ເປັນແບບນີ້ໂລດນະ ເປັນແບບນີ້. ເປັນຂໍ້ໜຽງກິນເລືອດເນາະ. ຂໍ້ໜຽງກິນເລືອດ. ແລະ ອັນລະກິນຢາຕົວນີ້ເຈົ້າຮູ້ສຶກເປັນແນວໃດ? ເປັນຢານີ້ຂຶ້ນມາ ມັນໄຄຂຶ້ນເນາະ. ໄຄດີແລ້ວ. ແບບດີ ຮູ້ສຶກວ່າດີຄືຊ່ວງບໍ່ທັນເປັນຄໍໜຽງກິນເລືອດນີ້ເນາະ. ຫາຍໃຈກໍສະດວກບໍ່? ກິນເຂົ້າກໍແຊບແລ້ວເນາະ. ນອນກໍຫຼັບ ນອນກໍຫຼັບ. ມີແຕ່ເຈົ້າຫັ້ນພະຍາຍາມຫັ້ນກິນຕໍ່ ເພາະໜຶ່ງ ດຽວນີ້ຫັ້ນບາງເທື່ອມັນຍັງ ຊີ້ນຍັງປົ່ງຢູ່ເນາະ ໃຫ້ສືບຕໍ່ກິນເດີ. ເອົາ ຂອບໃຈ ດີໃຈແລະ ດີນຳນະ ດີໃຈຫຼາຍ. ຊື່ຫຍັງນັ້ນນະ? ຮະ? ນາງ ນາງນວດ. ເຮົາຢູ່ບ້ານຫຍັງຫັ້ນ? ບ້ານຫີນສະໂງມເນາະ. ຢາກໃຫ້ເຈົ້າເວົ້າເຖິງ ຜ່ານມາເຈົ້າ ອາການເຈົ້າ ເຈົ້າເປັນຈັ່ງໃດກ່ອນກິນມະຫັດສະຈັນສະໝຸນໄພນີ້ ເຈົ້າເປັນຫຍັງ? ມັນເຈັບໝົດກະຕົນກະໂຕ ມັນມຶນ. ມັນປວດຕົນ ໝົດຕົນໝົດໂຕເນາະ ມັນມຶນເນາະ. ແລະເຮົາໄດ້ກິນຢາຫຍັງບໍ່ຜ່ານມາ? ກິນກໍບໍ່ດີ. ກິນກໍບໍ່ດີເນາະ. ຊັກ ເມື່ອຍຊັກ. ຊັກກໍບໍ່ດີເນາະ. ເຈັບແອວ ເຈັບໝົດກະຕົນກະໂຕ ແອວກໍເຈັບ. ແລະດຽວນີ້ພາຍຫຼັງທີ່ວ່າກິນຢາໄປກວດໜຶ່ງແລ້ວ ເຮົາຮູ້ສຶກເປັນຈັ່ງໃດ? ມັນໄຄໜຶ່ງເນາະ ດຽວນີ້ບໍ່ປວດແລ້ວເນາະ. ເລື່ອງກິນເຂົ້າກິນນ້ຳເດ ເປັນຈັ່ງໃດ? ແຊບເນາະ. ນອນເດ? ນອນມ່ວນເນາະ ນອນຫຼັບດີເນາະ. ເອົາ ຂອບໃຈເດີ ຂອບໃຈ. ເຈົ້າ ອັນສະບາຍດີ ຂໍໂທດ ຊື່ຫຍັງເນາະ? ທອງສາ. ເຮົາຢູ່ບ້ານໃດນະ? ບ້ານວົງວິໄລ. ບ້ານວົງວິໄລເນາະ. ແມ່ນແຫຼະ. ຢາກສຳພາດຂໍ້ມູນກ່ຽວກັບເຮົາ ເລື່ອງອາການ ເປັນເບົາຫວານ. ເປັນເບົາຫວານ ເຮົາເປັນດົນປານໃດແລ້ວເນາະ ແລະອາການມັນເປັນແນວໃດ? ກໍຄືເຂົາເວົ້າໃຫ້ຟັງແຫຼະ ເຈັບຫຼັງເຈັບແອວ ແລ້ວກໍປວດຕົນປວດໂຕ ແລ້ວກໍຍ່ຽວກໍດຸ. ຄິດວ່າຊິຈັກຊິກິນຢາຫຍັງ ກິນຢາພື້ນເມືອງກໍມັນເມື່ອຍກິນ ແລ້ວມັນບໍ່ດີເດ້. ແລ້ວກໍໄດ້ຍິນພີ່ນ້ອງເວົ້າໃຫ້ຟັງວ່າ ຢາອັນບ່ອນຫັ້ນບ່ອນນີ້ ແລ້ວກໍໄປຊື້ລອງເບິ່ງມາກິນ ແລ້ວກໍດີ. ແລ້ວເຮົາເປັນເບົາຫວານ ເຮົາເປັນດົນປານໃດຮູ້ບໍ່? ໂອ້ ກໍບໍ່ຮູ້ເດີ ອັນນີ້ກໍຫາວ່າປີນີ້ແລ້ວ ເມື່ອນະ ກໍສອງສາມເດືອນນີ້ແຫຼະ ຂ້ອຍເປັນນີ້ນະ. ສອງສາມເດືອນເນາະ. ອັນເລື່ອງອັນນັ້ນເດ້ ເລື່ອງສາຍຕາເຮົາເປັນແນວໃດ ເວລາເປັນ? ໂອ້ຍ ດີ ດີ ແຕ່ກີ້ອັນມືດມົວຢູ່ ອັນຄືວ່າແລ້ວ ເບິ່ງຄົນກະບໍ່ເຫັນຫົວເຫັນຕີນນັ້ນແຫຼະ ຍັງກະຍ່າງມາ ເອົ້າ ວ່າເດັກນ້ອຍຈຸນີ້ຄືວ່າຫົວກຸດວ່າ ຕາໂຕມັນມົວເດ້. ໂອ້ ເຖິງຂັ້ນນັ້ນພຸ້ນເນາະ. ໂອ້ ບໍ່ຢາກຈື່ຮອດລູກ. ບໍ່ໄດ້ຢາກຈື່ຮອດລູກຮອດຜົວຕົວເອງຫັ້ນແຫຼະ ຄັນວ່າບໍ່ເບິ່ງໃກ້ໆອີ່ຫຼີຈັ່ງເຫັນກັນນະ. ແຕ່ວ່າຈື່ ເວົ້າຄວາມຈິງແຫຼະນີ້ນະ. ບໍ່ເຫັນອີ່ຫຼີລະ ບາງເທື່ອຂ້ອຍກະເຊພັດເຊລົມໄປ ທີ່ຜົວກໍວ່າ ອາດຈະເປັນຫຍັງ ຂ້ອຍກໍບໍ່ຮູ້ຈັກ. ໂອ້ ມັນເປັນມາ ໄປກິນຢາເຈົ້າອັນໂຕນີ້ ເພິ່ນວ່າ ເພາະວ່າແຂງແຮງ ກະໂຕກະເບົາ ແນວນັ້ນນະ ກໍບໍ່ໄດ້ປວດຫົວປວດຫາງຫຍັງ ກໍບໍ່ໄດ້ເຈັບຕົນເຈັບໂຕ ສະບາຍ. ເຮົາກິນໝົດ ສອງກວດ ສອງກວດເນາະ. ອັນກວດທີສອງໂຕໄປເອົານຳເຈົ້າຫັ້ນແຫຼະ. ກວດທີສອງ. ແມ່ນແຫຼະ. ຖືວ່າດຽວນີ້ຫັ້ນປົກກະຕິແລ້ວເນາະ. ປົກກະຕິ ເປັນຫຍັງ. ນັ້ນແຫຼະ ຂ້ອຍຈັ່ງໄປເວົ້າໃຫ້ໝູ່ບ້ານແຖວນີ້ນີ້ຟັງ ເອື້ອຍນ້ອງຫັ້ນແຫຼະ. ເຂົາໄປກິນເຂົາກໍວ່າດີ ຄືຂ້ອຍເວົ້າໃຫ້ຟັງວ່າ ກະນັງໄປເອົາ ລາວກໍໄປເອົາມາ ລາວກໍວ່າດີເດ້ ລົງຂ່າວລາວກໍວ່າດີ. ແມ່ນແຫຼະ ລົງຂ່າວກໍດີ. ລົງຂ່າວກໍດີ ບັດນີ້ແຫຼະ ມີໝູ່ຂ້ອຍອີກກິນຢູ່ນີ້ນີ້ ລາວກໍວ່າ ກູບໍ່ໄດ້ເຈັບຫຍັງຫົວ ບໍ່ໄດ້ເຈັບຫຍັງ ຄືແຕ່ກີ້ກູເຈັບກັນຄໍປວດຫົວ ດຽວນີ້ມັນວ່າເຊົາແລ້ວ. ຂ້ອຍກໍໄດ້ຍິນມັນເວົ້າ ມັນວ່າ ແລ້ວຂ້ອຍຖາມວ່າ ມຶງໄປຊື້ບໍ່? ເອີ ກໍໄປຊື້ມາກິນແລ້ວ ອີເຮືອນເຈົ້າຫັ້ນ. ແຖວຄຸ້ມໜ່ວຍເກົ່ານີ້ພາກັນໄປຊື້ເດ້ ແມ່ເຖົ້າຈາມກໍໄປຊື້ເດ້ ຫຼາຍຄົນໄປຊື້ເດ້. ນີ້ເຂົາເຈົ້າວ່າເຂົາກໍໄປຊື້ ເຂົາກໍວ່າດີເດ້. ຈັກແລະພະຍາດໃຜພະຍາດມັນ ເວົ້າບໍ່ໄດ້ ແຕ່ວ່າດີ. ຂ້ອຍຍ້ອງແຕ່ຂ້ອຍໄປຊື້ພຸ້ນ. ແລ້ວບັດນີ້ເອື້ອຍຂ້ອຍກໍ ເອື້ອຍຮັກເອື້ອຍແພງ ເຂົາກໍບອກ ເຂົາກໍໄປຊື້ມາກິນເດ້. ແລ້ວອັນເຮົາກິນຢາໂຕນີ້ ອັນເຮັດວຽກເຮັດງານຮູ້ສຶກວ່າ ບໍ່ເມື່ອຍ ບໍ່ເມື່ອຍເນາະ. ບໍ່ເມື່ອຍຫຍັງ. ກ່ຽວເຂົ້າກ່ຽວນ້ຳນີ້ ບໍ່ເປັນຫຍັງ. ຖືວ່າເຮັດໄດ້ທັງ ເຮັດໄດ້ ເຊັ່ນແຕ່ກີ້ຄັນເຮັດຫຍັງກໍມາລະຫັນໃຈຫູບຫາບຫູບຫາບ ເມື່ອຍແລ້ວ ເຮັດໜ້ອຍກໍເມື່ອຍໄດ໋. ບໍ່ວ່າແຕ່ວ່າກ່ຽວເຂົ້າກ່ຽວນ້ຳນະ ອັນໜຶ້ງເຂົ້າໜຶ້ງນ້ຳຢູ່ເຮືອນ ກວາດເຮືອນກວາດຊານ ກໍຮູ້ຈັກວ່າເມື່ອຍ ຢາກເມື່ອຍລົງເມື່ອຍລົງແລ້ວນະ. ດຽວນີ້ເຊວທຳມະດາແລ້ວ. ບໍ່ຄືແຕ່ກີ້ຫຍັງ. ເອົາ ດີໃຈນຳລະເນາະ ດີແລ້ວກໍຄືວ່າແຫຼະ ຄັນເລື່ອງເຮົາເຈັບເປັນນີ້ ຫ້ວຍ ສຸຂະພາບອ່ອນເພຍ ເຮັດວຽກຫາເງິນຫາທອງກໍຍາກເນາະ ດີໃຈ ແລະ ບໍ່ມີຫຍັງ ມີແຕ່ເຈົ້າດີແຫຼະ ຂ້ອຍຊິມອບຢາໃຫ້ກວດໜຶ່ງເດີ ນີ້ເນາະ. ອັນນີ້ເປັນສະໝຸນໄພເດີພີ່ນ້ອງເດີ ທີ່ວ່າລາວເປັນເບົາຫວານ ແລ້ວກໍດີຍ້ອນໂຕນີ້ເນາະ ດຽວນີ້ກໍຕຸ້ຍພີມີແຮງ ເຮັດວຽກເຮັດງານໄດ້ ບໍ່ອິດບໍ່ເມື່ອຍເນາະ. ເຈົ້າ ບໍ່ເປັນຫຍັງຫັ້ນແຫຼະ ພະຍາຍາມຮັກຫອມຊີວິດ ຄືເວົ້າຫັ້ນແຫຼະ ເຮົາເຮັດສ່ຳໃດກໍຄ່ອຍໆແດ່ ບໍ່ແມ່ນຊິໃຊ້ແຮງງານເກີນຂອບເຂດ. ກໍທຳມະດາແລ້ວ ດຽວນີ້ເຮັດວຽກໜັກກໍໄດ້ແລ້ວ ມັນບໍ່ໄດ້ຄືແຕ່ກີ້ເຮັດ ຕັດເຮືອນຢູ່ເຮືອນຊື່ໆນະ ກໍຍັງເມື່ອຍນະ ຄັນວ່າມັນຍັງເມື່ອຍນະ. ດຽວນີ້ແຂງແຮງແລ້ວ. ຂອບອົກຂອບໃຈຫຼາຍ. ມີຫຍັງຝາກເຖິງອັນຜູ້ຊົມບໍ່? ເພາະວ່າຢາກໃຫ້ເຂົາເຈົ້າຮັບຮູ້ວ່າ ເຮົາເປັນເບົາຫວານ ເຮົາມີຢາສະໝຸນໄພຫຍັງຊ່ວຍໄດ້ ຢາກມີຫຍັງຝາກບໍ່? ມັນບໍ່ມີ ບໍ່ມີຫຍັງເລີຍ ແຕ່ຢາຕົວນີ້ນີ້ແຫຼະ ແກ້ໄດ້ ຊ່ວຍໄດ້ຫາ. ມັນຕ້ອງຄ່ອຍຈະວ່າຖືກແລ້ວ ຢານີ້ນະ. ເອົາຜູ້ອື່ນຈະເວົ້າບໍ່ທາງໄດ້ ພະຍາດໃຜພະຍາດມັນ. ເອົາ ກ່ຽວກັບຕົ້ນໂຕໃຜມັນ. ເອົາ ຂອບໃຈຫຼາຍ. ເຈົ້າ ສະບາຍດີ ຊື່ຫຍັງນໍ? ນາງກ້ຽວ. ເຮົາຢູ່ບ້ານຫຍັງຫັ້ນນະ? ບ້ານພະລອງ. ບ້ານພະລອງເນາະ. ອັນໄດ້ຍິນວ່າອັນເຈົ້າອັນໃຊ້ນ້ຳໝັກ ເຈົ້າເປັນພະຍາດຫຍັງຫັ້ນນະ? ພະຍາດມຶນ. ມຶນຕີນມຶນມືບໍ່? ມຶນທັງໝົດ ໝົດທຸກເບື້ອງແລ້ວບໍ່? ມຶນໝົດເລີຍ. ມຶນໝົດທຸກ ມຶນໝົດໂຕເນາະ. ແລະເຮົາເຮັດແນວໃດມັນຈັ່ງດີຫັ້ນ? ກິນຢາເຈົ້າ. ຢາຫຍັງ? ຢາຫຍັງເຮົາບໍ່ຮູ້. ຢາຫຍັງບໍ່ຮູ້ເນາະ. ອັນນີ້ເພິ່ນເອີ້ນວ່ານ້ຳໝັກສະໝຸນໄພເນາະ ຫຼືນ້ຳໝັກເອນຊາຍເນາະ. ອັນເຮົາເປັນມາຫັ້ນດົນປານໃດຫັ້ນນະ? 3 ປີແລ້ວ. 3 ປີແລ້ວ. ແຕ່ວ່າດຽວນີ້ຫັ້ນບໍ່ມຶນແລ້ວເນາະ? ບໍ່ມຶນແລ້ວ. ຖືວ່າດີແລ້ວເນາະ. ນອກຈາກເປັນມຶນໆແລ້ວ ເຮົາເປັນຫຍັງອີກບໍ່? ບໍ່ເປັນຫຍັງ ເປັນແຕ່ມຶນ. ມີແຕ່ມຶນນະເນາະ. ເຮົາກິນຫຼາຍປານໃດມັນຈຶ່ງດີຫັ້ນນະ? ສາມປ່ອງ. ສາມປ່ອງ. ສາມປ່ອງ ພໍດີລິດເຄິ່ງເນາະ. ພໍດີລິດເຄິ່ງແລ້ວດີເນາະ. ຖືວ່າດຽວນີ້ຫັ້ນບໍ່ມຶນບໍ່ຫຍັງແລ້ວເນາະ. ຖືວ່າດີແລ້ວເນາະ. ກິນຢາເຈົ້ານັ້ນ. ເອົາ ຂອບໃຈເດີ. ເຈົ້າ ສະບາຍດີ ຂໍໂທດ ຊື່ຫຍັງຫັ້ນນະ? ຈົມ. ຈົມບໍ່? ເຮົາຢູ່ບ້ານໃດ? ຢູ່ບ້ານມັນຈີ. ບ້ານມັນຈີ. ເມືອງໃດ? ເມືອງເຊໂປນ ເມືອງເຊໂປນນີ້ແຫຼະ. ເມືອງເຊໂປນເນາະ. ແຂວງເດ? ຮະ? ແຂວງສະຫວັນນະເຂດ. ແຂວງສະຫວັນນະເຂດເນາະ. ແລະຂ້ອຍຢາກຮູ້ເລື່ອງ ຄືຜ່ານມາເນາະ ເຈົ້າກ່ອນ ເມື່ອກ່ອນເລື່ອງສຸຂະພາບນີ້ເຈົ້າມີບັນຫາຫຍັງ? ຂ້ອຍມີບັນຫາ ຂ້ອຍເຈັບໃນທ້ອງອັນນີ້ ຂ້ອຍເປັນກະເພາະ. ເຈັບກະເພາະເນາະ. ຂ້ອຍເຈັບກະເພາະ. ເຮົາເຈັບໄດ້ດົນແລ້ວບໍ່ກະເພາະຫັ້ນນະ? ໂອ້ ດົນເຕີບແລ້ວໄດ໋ ເຮົາເປັນມາ ເປັນປີແລ້ວເຮົາເປັນ. ໄດ້ປີແລ້ວເນາະ. ແລະຜ່ານມາເຮົາອັນເຄີຍໄດ້ໄປປິ່ນປົວຢາຫຍັງແດ່ບໍ່? ຢາເຮົາຊື້ໃນຕະຫຼາດນີ້ ກໍແຖວຕະຫຼາດນີ້ກໍເມື່ອຍຊື້ແລ້ວ. ຊື້ຢູ່ຮ້ານຂາຍຢາເນາະ. ຊື້ຢູ່ຮ້ານຊາໃບ ຢູ່ໂຮງໝໍສຸກສະຫຼາກເຮົາຊື້. ສັກກໍສັກແລ້ວ ສັກ ສັກກໍສັກແລ້ວເນາະ. ມັນບໍ່ໄຄຂຶ້ນບໍ່? ບໍ່ ບໍ່ໄຄຂຶ້ນເນາະ. ລາວເຮັດແນວໃດດຽວນີ້ມັນຄ່ອຍໄຄຂຶ້ນ? ຂ້ອຍຊື້ຢານີ້ແຫຼະ. ເອົາຢາກວດໜຶ່ງໃຫ້. ເອົາໃຫ້ລາວຈັບ. ຢາແນວໃດ ຂໍເບິ່ງແດ່ດູຫັ້ນນະ. ນີ້ກຳຢາ. ເປັນສັກກະຫຼາດ. ຕົວນີ້ເນາະ. ຢານີ້ຂ້ອຍກິນ. ດຽວນີ້ຊິໄຄໆແດ່ຂ້ອຍຫັ້ນ. ຊິວ່າໄຄໆແດ່ເນາະ. ແລ້ວຜ່ານມາຫັ້ນ ອັນເຮົາເຈັບກະເພາະນີ້ ເຮົາກິນຫຍັງແລະກິນບໍ່ໄດ້ຫັ້ນ? ເຮົາກິນໜໍ່ໄມ້ນີ້ ເຈັບນີ້ໝົດມື້ເຮົາກິນ. ເຮົາກິນນີ້ຢູ່ບໍ່ໄດ້ ແສບໝົດໃນໄສ້. ຂອງດອງ ກິນຂອງດອງນີ້ກໍບໍ່ໄດ້. ກິນຂອງດອງກໍກິນບໍ່ໄດ້. ມື້ນັ້ນເຮົາກິນເຫັດ ລາບເຫັດ ເຮົາເຮັດນັ້ນ ເຮົາເຮັດກິນນັ້ນ ກິນບໍ່ໄດ້ເລີຍ. ເຫັດບົດບໍ່ ເຫັດຫຍັງ? ເຫັດບົດແລ້ວເຮົາກິນ ເຈັບອັນນີ້ຈົນບໍ່ຮູ້ຢູ່. ເຈັບ ບັດນີ້ເຮົາກິນຢານີ້ແລ້ວ ເຮົາກິນລອງອີກ ບໍ່ໄດ້ເຈັບ. ບໍ່ໄດ້ເຈັບແລ້ວເນາະ. ຖືວ່າດຽວນີ້ຫັ້ນໄຄຂຶ້ນບໍ່? ໄຄແລ້ວດຽວນີ້. ເຮົາກິນນັ້ນຫຼາຍປານໃດຈັ່ງມັນຈະຄ່ອຍດີ? ເອົາຫຼາຍ. ບໍ່ ອັນຮອດໝົດບໍ່ ຮອດກວດໜຶ່ງນີ້ຢາ? ໝົດແລ້ວກວດໜຶ່ງ ແຕ່ວ່າກິນຈຸມກັນກັບແມ່ຂ້ອຍ. ກິນສອງຄົນເນາະ. ສອງຄົນກິນ ເຮົາຈຸມ ຊື້ກວດໜຶ່ງນີ້ນະ. ຖືວ່າດຽວນີ້ຫັ້ນແບບຮູ້ສຶກວ່າມັນດີຂຶ້ນເນາະ. ມັນດີຂຶ້ນແລ້ວດຽວນີ້. ແລ້ວກິນເຫັດ ກິນຫຍັງກໍບໍ່ໄດ້ເປັນຫຍັງ. ກິນເຫັດກໍບໍ່ເຈັບ. ບໍ່. ກິນໜໍ່ກໍບໍ່ເຈັບ. ບໍ່. ຖືວ່າໄຄຂຶ້ນເນາະ. ວານມື້ຊືນນີ້ ມື້ວານນີ້ເຮົາກິນໜໍ່ໄມ້ກໍສະໝອຍ ບໍ່ໄດ້ເຈັບ. ໂອ້. ແຕ່ກ່ອນເຮົາກິນໜໍ່ໄມ້ນີ້ ເອີຍ ເຈັບທ້ອງອັນນີ້. ໃນໄສ້ນີ້ກໍເຈັບໝົດ. ເຮົາໄປຖ່າຍຈົນເລືອດອອກ. ເຮົາກິນມື້ນັ້ນ ເຮົາກິນສົ້ມຫຍັງ ເຮົາບໍ່ໄດ້ກິນຢານີ້ ເຮົາໄປຖ່າຍກໍເຫັນໄດ້ເລືອດອອກ. ມັນເຈັບແນວໃດ? ຂໍໂທດ ເຈົ້າອັນລອງອັນນັ້ນ ມັນເຈັບເປັນແນວໃດ ເລື່ອງເຈັບກະເພາະມັນ? ມັນເຈັບແລ້ວມັນຂຶ້ນໃນເອິກນີ້. ເຈັບຂຶ້ນຮອດເອິກເນາະ. ເຈັບ ເຂົາເມື່ອຮູ້ສຶກວ່າເຈັບໝົດແຖວສາຍເຮົານີ້ ແບບມັນບາດ ຢູ່ບໍ່ໄດ້ເລີຍ. ມື້ນັ້ນເຮົາກ່ຽວເຂົ້າ ຈົນຢູ່ບໍ່ໄດ້ ເຮົາກ່ຽວບໍ່ໄດ້ ເຮົາແຂງແດດ ຈົນແຂງບໍ່ໄດ້ ເຮົາຢູ່ບໍ່ໄດ້. ດຽວນີ້ຖືວ່າດີປົກກະຕິເນາະ? ເປັນປົກກະຕິດີແລ້ວ. ແລ້ວນອກຈາກທີ່ວ່າມັນດີກະເພາະ ແລ້ວຮ່າງກາຍເຮົາຮູ້ສຶກເປັນແນວໃດອີກ? ເລື່ອງກິນເຂົ້າເດ ເປັນຈັ່ງໃດ? ກິນເຂົ້າກະແຮງ ເຮົາກິນ ກິນແຊບເນາະ? ນອນເດ ເປັນຈັ່ງໃດ? ນອນກະຫຼັບ. ນອນຫຼັບດີອີກບໍ່? ເອົາ ຂອບອົກຂອບໃຈ ດີໃຈແລ້ວທີ່ເຈົ້າດີເນາະ. ເຮົາກໍດີໃຈນຳໄດ້ເຫັນ ໂອ້ ກິນຢາໝູ່ດີ ດີແລ້ວກໍດີ. ຄັນວ່າກິນຍັງບໍ່ດີນີ້ ເຮົາກໍອຸກໃຈຄືກັນເນາະ. ເອົາ ດີ ດີແລ້ວ. ເອົາ ຂອບອົກຂອບໃຈ. ເອົານະ ເອົານ້ອງມາ. ເຈົ້າ ສະບາຍດີ. ຂໍໂທດ ຊື່ຫຍັງເນາະ? ຊື່ຕູ. ຢູ່ບ້ານໃດຫັ້ນນະ? ຢູ່ບ້ານເຊໂປນເກົ່າ. ບ້ານເຊໂປນເກົ່າ. ໄດ້ຍິນວ່າເຈົ້າໃຊ້ນ້ຳໝັກສະໝຸນໄພບໍ? ແມ່ນແຫຼະ. ເຈົ້າ ເບື້ອງຕົ້ນເຈົ້າເປັນອີ່ສັງຫັ້ນນະ? ເປັນລົງຂາວອ້າຍ. ເປັນລົງຂາວເນາະ. ເຮົາເປັນມາໄດ້ດົນປານໃດ ເປັນລົງຂາວ? ໂອ້ ຫຼາຍປີແລ້ວໄດ໋ ເປັນ 10 ປາຍປີແລ້ວ. 10 ປາຍປີແລ້ວເນາະ. ແລະເຮົາກິນປະມານດົນປານໃດແລ້ວ ຮູ້ສຶກວ່າເຊື້ອມັນໄຄໆຂຶ້ນ? ຫາກໍກິນບໍ່ຮອດເຄິ່ງລິດຊ້ຳ ກໍໄຄແລ້ວ. ຖືວ່າໄຄແດ່ແຫຼະ ອາການລົງຂາວຫັ້ນຖືວ່າໄຄຂຶ້ນເນາະ. ແມ່ນ. ຖືວ່າມັນຢຸດບໍ່ ຫຼືວ່າມັນເປັນຈັ່ງໃດ? ຢຸດເລີຍບໍ່ ຫຼືວ່າ? ມັນກໍຢຸດເລີຍ ມັນກໍກິນ ທີແລກກໍອອກ ແລະບາດນີ້ຫັ້ນເຊົາເລີຍ ຢຸດເລີຍ. ມັນອອກຫຼາຍແມ່ນບໍ່ ລົງຂາວ? ມັນອອກຫຼາຍທີແລກ. ແລະດຽວນີ້ຫັ້ນ ເລື່ອງອາການລົງຂາວຍັງມີອາການແບບຮູ້ສຶກແບບໃດເພີ່ມອີກບໍ່? ກໍບໍ່ໄດ້ຮູ້ສຶກຫຍັງ ບໍ່ໄດ້ຄັນ ບໍ່ໄດ້ອັນນັ້ນ ບໍ່ໄດ້ອອກ ບໍ່ໄດ້ຫຍັງ. ມີແຕ່ຍັງເຈັບຢູ່ອັນຂ້າງຢູ່ ປີກມົດລູກເນາະ. ປີກມົດລູກ. ໂອເຄ ມີແຕ່ວ່າໃຫ້ເຈົ້າຫັ້ນສືບຕໍ່ກິນ ເພາະວ່າໜຶ່ງຫັ້ນ ສະໝຸນໄພມັນຍັງບໍ່ທັນເຖິງເທື່ອ ເພາະວ່າມັນອາດຈະອັກເສບບ່ອນໃດບ່ອນໜຶ່ງ ມັນຊິໄປປັບ ເຈົ້າພະຍາຍາມກິນເພີ່ມເນາະ.